ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ສາມກະຊວງຫວຽດນາມລົງນາມກົດລະບຽບສົມທົບວຽກງານ. ຕອນບ່າຍວັນທີ 6 ທັນວາ ຢູ່ນະຄອນຫຼວງຮ່າໂນ້ຍ, ກະຊວງປ້ອງກັນຄວາມສະຫງົບ ສົມທົບກັບກະຊວງປ້ອງກັນປະເທດ ແລະ ກະຊວງການຕ່າງປະເທດ ຈັດຕັ້ງພິທີລົງນາມກົດລະບຽບສົມທົບວຽກງານລະຫວ່າງສາມກະຊວງ ໂດຍມີທ່ານ ໂຕເລີມ ເລຂາທິການໃຫຍ່, ທ່ານ ເລືອງເກືອງ ປະທານປະເທດ ແລະ ທ່ານ ຟາມ ມິງຈິງ ນາຍົກລັດຖະມົນຕີ ເຂົ້າຮ່ວມພິທີ. ສາຍພົວພັນການຮ່ວມມືລະຫວ່າງຕຳຫຼວດ, ກອງທັບ, ການທູດແບບທຳມະດາ ມີລັກສະນະຮ່ວມກັນຍຸດທະສາດ ເພື່ອປະຕິບັດບັນດາເປົ້າໝາຍທີ່ພັກວາງອອກໃນໄລຍະປະຕິວັດໃໝ່. ຄວາມຮຽກຮ້ອງຕ້ອງການຍົກສູງການພົວພັນປະສານສົມທົບລະຫວ່າງສາມກະຊວງ ແມ່ນຮີບດ່ວນທີ່ສຸດ ເພື່ອປະຕິບັດສຳເລັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14ຂອງພັກ, ສາມເປົ້າໝາຍຍຸດທະສາດຂອງພັກ, ສັນຕິພາບ, ສະຖຽນລະພາບ, ພັດທະນາແບບຍືນຍົງ, ຄຸນນະພາບສູງ, ປັບປຸງຊີວິດການເປັນຢູ່ທຸກດ້ານຂອງປະຊາຊົນ ແລະ ເປົ້າໝາຍການເຕີບໂຕຂອງຕົວເລກ, ນຳປະເທດຊາດກ້າວເຂົ້າສູ່ຍຸກໃໝ່ຢ່າງໝັ້ນຄົງ. ເພື່ອນຳການພົວພັນສົມທົບລະຫວ່າງສາມກະຊວງຂຶ້ນສູ່ລະດັບສູງ, ແໜ້ນແຟ້ນກວ່າເກົ່າ, ໄວ, ເລິກເຊິ່ງ, ເຂັ້ມແຂງ, ມີປະສິດທິຜົນ, ຕອບສະໜອງຄວາມຮຽກຮ້ອງຕ້ອງການ, ໜ້າທີ່ວຽກງານທີ່ພາກລັດ ແລະ ປະຊາຊົນມອບໝາຍໃຫ້. ສາມກະຊວງຈັດຕັ້ງພິທີລົງນາມກົດລະບຽບສົມທົບວຽກງານ, ກົດລະບຽບກວມລວມທຸກຂົງເຂດຮ່ວມມື, ພິເສດແມ່ນການສ້າງກົນໄກແລກປ່ຽນວຽກງານຂັ້ນລັດຖະມົນຕີປະຈຳປີ, ຮັບປະກັນນຳການພົວພັນສົມທົບລະຫວ່າງສາມກະຊວງ ບັນລຸໄດ້ເປົ້າໝາຍສູງສຸດທີ່ວາງໄວ້. ໃນປີ 2026ນີ້ ຈະກາຍເປັນປີທຳອິດໃຫ້ແກ່ການພັດທະນາແບບກະໂດດຂັ້ນຂອງສາທາລະນະລັດເກົາຫຼີ ໃນຂົງເຂດຄວາມໝັ້ນຄົງ ແລະ ການທູດ, ເຊິ່ງສາທາລະນະລັດເກົາຫຼີຍັງຍຶດໝັ້ນຕໍ່ນະໂຍບາຍໄກ່ເກ່ຍປອງດອງລະຫວ່າງສອງຝ່າຍ ແລະ ສືບຕໍ່ພະຍາຍາມເພື່ອເຊື່ອມຕໍ່ການເຈລະຈາລະຫວ່າງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ແລະ ສາທາລະນະລັດເກົາຫຼີ. ໃນບົດປາໄສທີ່ໄດ້ຍົກອອກມາທີ່ກອງປະຊຸມຖະແຫຼງຂ່າວໃນວັນທີ 7ທັນວາ ທີ່ຫ້ອງວ່າການປະທານາທິບໍດີສາທາລະນະລັດເກົາຫຼີ, ທ່ານ ວິ ຊຸງລັກ ຫົວໜ້າອົງການຄວາມໝັ້ນຄົງແຫ່ງຊາດສາທາລະນະລັດເກົາຫຼີ ເນັ້ນໜັກວ່າ ປີ 2026ຈະກາຍເປັນປີທຳອິດໃຫ້ແກ່ການພັດທະນາແບບກະໂດດຂັ້ນຂອງສາທາລະນະລັດເກົາຫຼີ ໃນຂົງເຂດຄວາມໝັ້ນຄົງ ແລະ ການທູດ. ພ້ອມກັນນັ້ນຈະເຊື່ອມຕໍ່ການເຈລະຈາກັບສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ແລະ ຊຸກຍູ້ວິວັດທະນາການສັນຕິພາບໃນແຫຼມເກົາຫຼີຢ່າງເປັນທາງການ. ຕາມຄຳເວົ້າຂອງທ່ານ ວິ ຊຸງລັກ, ສາທາລະນະລັດເກົາຫຼີ ພ້ອມກັບສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ແລະ ອາເມລິກາ ຈະມີການແລກປ່ຽນບັນດາທັດສະນະ ມຸ່ງໄປສູ່ຄວາມເຂົ້າໃຈເຊິ່ງກັນແລະກັນ. ພ້ອມກັນນັ້ນ ຈະເພີ່ມທະວີຮັດແໜ້ນການຮ່ວມມືກັບບັນດາປະເທດໃກ້ຄຽງ ເພື່ອແກ້ໄຂບັນຫາແຫຼມເກົາຫຼີ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.